ທີ່ເຂົາໄດ້ຈັດສັນງົບປະມານລວມສູ່ ອວທ ຈັດສັນລົງມາ ຂໍຄວາມສະໜັບສະໜູນໄຟຟ້າ ບໍ່ວ່າຈະເປັນງົບປະມານອັນນ້ອຍນິດ ແຕ່ກໍເພື່ອທີ່ຈະ ເພື່ອພໍ່ແມ່ພີ່ນ້ອງ ແລ້ວກໍຈັດສັນລົງມາ ສຸດທ້າຍ ທ້າຍທີ່ສຸດນີ້ ມັນບໍ່ມີຜູ້ໃດຢາກເປັນເນາະຄ່ະ ແຕ່ຖ້າເປັນແລ້ວເຮົາກໍ ແມ່ບໍ່ຮູ້ວ່າເຈົ້າຂອງບໍ່ໄດ້ໄປຈ່າຍເງິນ.